ເກີດຮູ້ຈັກບໍ່ເວົ້າມານີ້ນະ? ມັກອາໄສຫຼັງຄາວັດນີ້ນະ ມັນຍຸຍົງປຸກປັ່ນຄົນເດ້ ເປົ່າຜູ້ນັ້ນເປົ່າຜູ້ນີ້ ປາກເກັ່ງເດີ້ ມັນປາກເກັ່ງ. ຂ້າພະເຈົ້າຊິຈັດການຄົນປາກເກັ່ງນີ້ ມຶງປະເຊີນໜ້າໄດ້ ເຂົ້າໃຈບໍ່? ມຶງປະເຊີນຢູ່ໃສກໍປະເຊີນໄດ້ເດີ້ ຊິບອກໃຫ້. ເຈົ້າຢ່າລືມໃດ ຄົນເຮົານີ້ນະ ບ້ານຢູ່ອາໄສເຂົາໄລ່ເງິນເດ້ ເສຍພາສີເດ້. ເຈົ້າໄປອາໄສຫຼັງຄາວັດ ເຈົ້າບໍ່ໄດ້ເດກລາເຣເດ້ຫັ້ນນະ. ເຈົ້າບໍ່ມີເດປັງ ເຈົ້າເຮັດຫຍັງ? ອາໄສໂບດ. ຢ່າລືມເດີ້ ເປັນລາຍຈ່າຍໄດ້ຫັ້ນເດ້. ຖ້າເຈົ້າບໍ່ໄດ້ຈ່າຍນີ້ ເຈົ້າຕ້ອງໄດ້ຈ່າຍ ເຈົ້າຕ້ອງໄດ້ມີເດ້ ຊິເສຍພາສີເພີ່ມເດ້. ຊິບອກໃຫ້ ໃຫ້ຄິດ ຢ່າແຊະເດີ້ ໂຕຢ່າແຊະມາເດີ້ ອັດປາກໄວ້ຊະ ປາກເອົາໄວ້ຫຍ້ຳເຂົ້າຊະ. ອັນນີ້ບໍ່ແມ່ນເລື່ອງສ່ວນຕົວເດີ້ພີ່ນ້ອງເດີ້ ຂ້າພະເຈົ້າບໍ່ແມ່ນເຮັດເລື່ອງສ່ວນຕົວ. ເລື່ອງຄວາມບໍ່ຍຸຕິທຳນີ້ ມັນເປັນເລື່ອງສ່ວນຕົວໃຜມັນ ບໍ່ແມ່ນເດ້. ຄົນເບິດປະເທດບໍ່ໄດ້ຮັບຄວາມຍຸຕິທຳ ມັນບໍ່ແມ່ນເລື່ອງສ່ວນຕົວ. ເຫັນບໍ່ລະ? ການຕໍ່ສູ້ເລື່ອງບ້ານເມືອງບໍ່ແມ່ນເລື່ອງສ່ວນຕົວ ແມ່ນເລື່ອງຊາດ ເລື່ອງສັງຄົມ ເລື່ອງຄວາມຍຸຕິທຳ ເລື່ອງຂອງແຜ່ນດິນ. ເຫັນບໍ່ລະ? ມັນບໍ່ແມ່ນເລື່ອງສ່ວນຕົວຂອງລຸງສຸນທະລາໃດ. ລຸງສຸນທະລາສ່ວນຕົວຍັງວ່າມີຄວາມສຸກແລ້ວ ໄດ້ຍິນແລ້ວບໍ່? ຫູແຕກ ໄດ້ຍິນແລ້ວບໍ່? ເງິນກໍມີກິນ ບ້ານກໍມີຢູ່ ຄວາມສຳເລັດໃນຄອບຄົວກໍມີ ຊິໃຫ້ບອກອີກຫວາ? ປານໃດຊິເຂົ້າໃຈ ເຖິງປານໃດຊິຕື່ນ ສຳຮຶກມາໜາແທ້. ອັນນີ້ແຫຼະ ຕ້ອງເຂົ້າໃຈ ຢ່າຮຶກຢ່າໜາ ມັນບໍ່ແມ່ນເລື່ອງສ່ວນຕົວ. ເລື່ອງຊາດບ້ານເມືອງບໍ່ແມ່ນເລື່ອງສ່ວນຕົວ. Le problème de la justice, ce n'est pas personnel. La justice, la démocratie, c'est pour le peuple, pour les citoyens, pour la nation. Ce n'est pas mon problème personnel. Ça ne concerne pas mon problème personnel. La démocratie, la liberté, c'est pour un peuple tout entier. C'est pour la nation laotienne. Ce n'est pas pour moi personnellement. ເຂົ້າໃຈແລ້ວບໍ່? ໃຫ້ເຂົ້າໃຈໄວ້ ອັນບໍ່ເຂົ້າໃຈຢ່າເວົ້າໄປທົ່ວທີບ. ເຫັນວ່າຂ້າພະເຈົ້າບໍ່ປາກບໍ່ເວົ້າຫັ້ນນະ ບໍ່ໂຄສະນາຊວນເຊື່ອ ບໍ່ປຸກປັ່ນ ບໍ່ຍຸຍົງຜູ້ນັ້ນ ປາກແວບໆ ອາໄສສະແຕກເຂົ້າຢູ່ໃນວັດນະ ຊິໄປປຸກປັ່ນໃສ່ຜູ້ນັ້ນໃສ່ຜູ້ນີ້. ຢາກຮູ້ປະຫວັດຫວາ? ມຶງຢາກຮູ້ປະຫວັດຫວາ? ຖາມມຶງແດ່ ບັກໂຕແມ່ ບັກແບະ ບັກໂຕແມ່ ມຶງຢ່າຄິດວ່າມຶງເກັ່ງເດີ້. ກູບໍ່ໄດ້ໄວ້ໜ້າມຶງໃດ໋ ມຶງບັກໂຕແມ່ເດີ້. ມຶງຢ່າເກັ່ງເດີ້ ມຶງອາໄສຢູ່ໃນວັດ ມຶງຢ່າປາກ ມຶງຢຸດ ຫຸບປາກມຶງໄວ້. ມັນໄດ້ຍິນຮອດຫູກູແລ້ວ ບໍ່ຖືບໍ່ມັກເດີ້. ຂໍໂທດເດີ້ພີ່ນ້ອງເດີ້. ປຸກປັ່ນຜູ້ນັ້ນ ປຸກປັ່ນຜູ້ນີ້ ຍຸຜູ້ນັ້ນ ຍຸຜູ້ນີ້. ຄູບາໃນວັດຟັງຄວາມເພິ່ນເບິດຫວາ? ມຶງວ່າຄຸມວັດ ຄືຊິແມ່ນຫົວໂປ້ມາເຟຍທີ່ຄຸມວັດຕິ. ຫົວໂປ້ມາເຟຍຕິ. ເປັນຫົວໂປ້ມາເຟຍຄຸມວັດຫວາ? ຄອນໂທຣເລີຫວາ? Waouh! C'est toi qui es le contrôleur de la pagode du temple. C'est toi qui as le pouvoir, c'est toi qui es le président. Hein? ບັກບ້າ ມຶງຢ່າບ້າຫຼາຍເດີ້ ບ້າຫຼາຍ ມຶງເຈີເດີ້ ມຶງບ້າຫຼາຍນະ. ບ້າກັບຜູ້ອື່ນບໍ່ຄືເດ້ ບ້າກັບສຸນທະລາຄົນລະເລື່ອງເດີ້ ກູຊິບອກໃຫ້ ໃຫ້ມຶງຈຳໜ້າເອົາໄວ້. ມຶງຢ່າເວົ້າອີກ ອັນນີ້ຂ້າພະເຈົ້າບໍ່ທັນບົ່ງຊື່ເດີ້. ມຶງຢ່າເວົ້າອີກ ມຶງຢ່າເຍາະແຍະມາອີກເລື່ອງການເມືອງນັ້ນ ຫຸບປາກມຶງໄວ້ ເອົາໄວ້ສະແຕກເຂົ້າວັດຫັ້ນ ມັນຈະໄດ້ບຸນກວ່າ. ຮູ້ຈັກເສຍສະຫຼະບໍ່? ຂ້າພະເຈົ້າບໍ່ໄດ້ໄປອາໄສວັດໃດ ຂ້າພະເຈົ້ານະ ບໍ່ໄດ້ນອນຢູ່ວັດໃດ. ຂ້າພະເຈົ້າມີບ້ານມີເຮືອນເດີ້ ບໍ່ຄືບັກບໍ່ມີບ້ານມີເຮືອນໄປອາໄສວັດກິນ ອາໄສຂອງຜູ້ອື່ນເດີ້ ໃຫ້ຄິດ. ຮະ ພີ່ນ້ອງຟັງເຂົ້າ ຟັງໂຕນີ້ຄືຊິເຂົ້າໃຈແລ້ວເວົ້ານີ້ນະ. ຂະໜາດເວົ້ານຳຄວາຍ ເວົ້ານຳສັດມັນຍັງເຂົ້າໃຈນະ ອັນນີ້ຄົນນະ ມັນບໍ່ແມ່ນເລື່ອງສ່ວນຕົວຂ້າພະເຈົ້າ ເຂົ້າໃຈແລ້ວບໍ່? ມຶງຟັງເອົາໄວ້ ມັນເປັນເລື່ອງສ່ວນລວມ ມັນເປັນເລື່ອງຊາດ ຊາດທີ່ຕົກຕ່ຳ ຊາດທີ່ຖືກທຳລາຍ. ຊາດທີ່ຖືກເອົາລັດເອົາປຽບ. ປະຊາຊົນທັງປະເທດເຂົາຮ້ອງໄຫ້ໂຫຍຫວນ ຫາຄວາມຍຸຕິທຳ, ຫາເສລີພາບ, ຫາປະຊາທິປະໄຕ. ເຂົາໂຫຍຫວນຫາຄວາມຍຸຕິທຳ. ແລ້ວຂ້າພະເຈົ້າມາເວົ້ານີ້ຊິວ່າເປັນເລື່ອງສ່ວນຕົວ ບໍ່ແມ່ນໃຜມາຕັດສິນ, ຢ່າມາຕັດສິນເດີ ເດັດຂາດ, ຢ່າມາຕັດສິນ, ບໍ່ມີກ່ຽວຂ້ອງກັບເຈົ້າ. ບໍ່ມີຜູ້ໃດຊິມາຕັດສິນໄດ້, ມີແຕ່ສານພຸ້ນຕັດສິນໄດ້ນະ. ເຈົ້າຈະມາຕັດສິນໄດ້ຫວາ? ແມ່ນບໍ່ລະ? ເຈົ້າບໍ່ສາມາດມາຕັດສິນໄດ້, ເຈົ້າບໍ່ສາມາດມາຈົ່ມໃບແບວໄດ້, ບໍ່ໄດ້ເດັດຂາດ. ເວົ້າຂວັນນິນທາກໍບໍ່ໄດ້, ບໍ່ໄດ້ເດັດຂາດ. ຮູ້ຈັກແລ້ວບໍ່? ເປັນເລື່ອງການຕໍ່ສູ້, ຂ້າພະເຈົ້າເປັນຄົນເສຍສະຫຼະ, ສ່ຽງຊີວິດ, ປະເຊີນໜ້າກັບໂຈນນີ້ນະ, ແລ້ວຊິບອກວ່າເປັນເລື່ອງສ່ວນຕົວ, ມັນເປັນໄປບໍ່ໄດ້ພີ່ນ້ອງ. ເຈົ້າຄິດວ່າໃນໂລກນີ້ນະ ມີຄົນຜູ້ດຽວນັ້ນວ່າເຮັດເພື່ອສ່ວນຕົວຕົວເອງ. ກຽດຊັງທູດກໍແມ່ນສ່ວນຕົວ, ກຽດຊັງຜະເດັດການກໍແມ່ນສ່ວນຕົວ, ເຮັດຫຍັງກໍເລື່ອງສ່ວນຕົວໝົດ. ສະແດງວ່າປະເທດລາວບໍ່ໄດ້ຕ້ອງການຢາກເປັນທາດຂອງເຂົາໄປຕະຫຼອດຕິ? ຜູ້ໃດຊິຕາຍຊິຍັງບໍ່ສົນຕິ? ຂໍແຕ່ວ່າກູມີອຳນາດຫວາ? ຂໍແຕ່ກູໄດ້ເພິ່ງໄດ້ອີງພວກຜະເດັດການຫວາ? ຂໍແຕ່ໄດ້ມີໜ້ານຳພວກໂຈນນີ້ຫວາ? ຢາກມີໜ້າຫຼາຍກັບໂຈນນະບໍ່ພໍຫວາ? ຄົນໄປພົວພັນກັບໂຈນເປັນຫຍັງ? ຕັ້ງຄຳຖາມ. ເຈົ້າຊິວ່າເຈົ້າດີປານໃດກໍຕາມ, ຖ້າເຈົ້າມີສ່ວນພົວພັນ, ມີ relation, ມີການພົວພັນ, ມີການຕິດຕໍ່ກັບໂຈນຫັ້ນນະ, ຕອບເບິ່ງ, ຕອບເບິ່ງ, ຜູ້ໃດຕອບໄດ້ ໃຫ້ຄຳຕອບເບິ່ງ. ຄົນດີໆນີ້ນະ ຖາມເບິ່ງ, ເຈົ້າເປັນຄົນດີ, ເຈົ້າບໍ່ໄດ້ເຮັດຫຍັງນີ້ນະ, ແຕ່ເຈົ້າມີການກາງຄືນມາ ເຈົ້າລັກໄປນັ່ງກັບໂຈນ. ແລ້ວເຈົ້າເປັນຫຍັງ? ທະນາພອນ ຕອບອ້າຍແດ່. ເຈົ້າຜູ້ມີຄວາມຮູ້ຄວາມຫຼັກ ຕອບອ້າຍແດ່. ເຈົ້າເປັນຄົນດີໆ ໜ້າຕາໃນສັງຄົມເບິດທັງໂລກ ໃຜກໍຮູ້ວ່າເຈົ້າເປັນຄົນດີ. ແຕ່ຄ່ຳໆມາໄປນັ່ງກັບຫົວໜ້າແກ້ງຢາເສບຕິດ. ໃນສາຍຕາຂອງໂລກ, ໃນສາຍຕາຂອງມະນຸດ, ໃນສາຍຕາຂອງຄວາມຍຸຕິທຳ, ໃນສາຍຕາຂອງເຈົ້າພະນັກງານ, ເຈົ້າໜ້າທີ່ຕຳຫຼວດ, ເຂົາບອກວ່າເຈົ້າເປັນຫຍັງ? ພຽງແຄ່ໄປນັ່ງນຳນະ ເຈົ້າທຳໄປໄດ້ຮູ້ເລື່ອງນະ. ຊິເອົານາຍວ່າຈັ່ງໃດ? ເຈົ້າໄປນັ່ງນຳໂຈນ ເຂົາກໍວ່າເຈົ້າເປັນໂຈນ, ເຈົ້າເຊີນໂຈນມາບ້ານ ເຂົາກໍວ່າເຈົ້າເປັນໂຈນ, ແມ່ນເຈົ້າຊິເປັນວັດກະຢ່າ. ເຈົ້າເຊີນຜະເດັດການມາວັດເຈົ້າ ເຂົາກໍວ່າເຈົ້າເປັນຜະເດັດການ. ແນ່ ນັ່ງກັບໂຈນກໍເປັນໂຈນ, ນັ່ງກັບຄົນໄມ່ດີກໍເປັນຄົນໄມ່ດີ, ໄມ່ໃຊ່ວ່າເຈົ້າຈະດີເລີດນະ. ການສົມຄົບຄິດ, ການພົວພັນ, ສົມມຸດວ່າຢູ່ບໍ່ຢູ່ພະດີໆ, ມື້ໜຶ່ງລະໄປນັ່ງລົມກັນກັບໂສເພນີ. ຮະ? ເປັນຄົນດີໆນີ້ນະ, ເປັນພະເຕເມດີໆນີ້ນະ, ໜ້າຕາດີໆນີ້, ແຕ່ວ່າໄປນັ່ງຄຸຍກັບໂສເພນີ, ໂອ້ຍ ເຈົ້າງາມຈັ່ງຊັ້ນ ເຈົ້າງາມຈັ່ງຊີ້. ຮະ? ຄົນໜັກແຜ່ນດິນນັ້ນ, ທະນາພອນກໍຍັງເວົ້າວ່າຄົນໜັກແຜ່ນດິນ. ເຈົ້າຊິວ່າເຈົ້າ ໂອ້ຍ ຂ້ອຍນີ້ໃນເວລາອອກຈາກໜ້າຄົນນີ້ ເຈົ້າເປັນຄົນດີ, ເຈົ້າເປັນຄົນດີເລີດ, ແຕ່ກາງຄືນມາ ເຈົ້າໄປນັ່ງກັບແກ້ງໂຈນ. ຕຳຫຼວດມາເຂົາຈັບເຈົ້າວ່າຈັບໃດ໋. ເຂົາບໍ່ໄດ້ວ່າ ໂອ້ ທ້າວນີ້ດີ ລາວບໍ່ມີຫຍັງ ລາວຄລີນ, ລາວຄລີນ, ເປັນໄປບໍ່ໄດ້. ເກີມວ່າຈັ່ງໃດກໍແມ່ນແລ້ວ. He is one of them, the hang around with them. ນັ້ນລະແມ່ນແຫຼະ, ຖ້າເຈົ້າມີການພົວພັນນະ, ເຈົ້າເບິ່ງເຈົ້າບໍ່ອອກດອກ, ແຕ່ຄົນອື່ນເບິ່ງເຈົ້າອອກ. ເບິ່ງເຈົ້າອອກ. ກໍຕ້ອງເຂົ້າໃຈຕິວ່າ ການພົວພັນຈະຄົບຫາໃຄກໍຕາມ ຕ້ອງຄິດໃຫ້ດີ. ພົບຄົນດີມີສີແກ່ຕົວ, ພົບຄົນຊົ່ວພາຕົວອັບປີ. ອັນນີ້ຄືຄຳບູຮານເວົ້ານະ. ເຫັນບໍ່? ແມ້ແຕ່ຄົບກໍຍັງບໍ່ໄດ້ນະ. ມັນຄົບຫາກັນບໍ່ໄດ້ແມ່ນບໍ່ລະ? ອັນນີ້ເຈົ້າຊິເອົາເບິດ. ໂອ້ຍ ປາແດກເນົ່າກໍເອົາ, ນ້ຳຫອມກໍຊິເອົາ. ເອົານ້ຳຫອມກັບປາແດກມາໃສ່ກັນເບິ່ງດູ. ຮະ? ຄິດ ຢູ່ບໍ່ຄົນນະ? ຄົນມີປັນຍາ, ຄົນມີຄວາມຮູ້, ຄົນສະຫຼາດ, ຄົນດີ ເຂົາຕ້ອງຮູ້ຈັກແຍກແຍະ. ອັນປະເພດວ່າອັນໃດກໍຊິເອົາເບິດນີ້ນະ, ໂຈນກູກໍຊິເອົາແມ່ມຶງເວີຍ, ສິນຫ້າກູກໍຊິເອົາແມ່ມຶງເວີຍ, ສິນ 10 ກູກໍຊິເອົາເວີຍ, ເທວະດາກູກໍຊິເປັນເວີຍ. ມັນເປັນໄປບໍ່ໄດ້ເດ້ ເປັນທັງສອງຢ່າງນະ ແມ່ນບໍ່ລະ? ໂຈນກູກໍຊິເປັນ, ເທວະດາກູກໍຊິເປັນ, ມັນເປັນໄປໄດ້ບໍ່ລະ? ມັນກໍມີພັກມີພວກ, ມັນມີຝ່າຍໃດ໋, ຝ່າຍທຳມະ ແລະ ຝ່າຍອະທຳນະ, ແມ່ນບໍ່ລະ? ດັ່ງນັ້ນ ເຈົ້າຊິນັ່ງນຳໂສເພນີ, ກອດໂສເພນີຢູ່, ຕື່ນມາມື້ເຊົ້າ ແຕ້ງແປ້ງເຂົ້າໃສ່ແລ້ວ, ເອີຍ ຂ້ອຍນີ້ເປັນປະທານາທິບໍດີ. ກໍເໝືອນດັ່ງນາຍທອງລຸນນັ້ນແຫຼະ, ກາງຄືນມາມົ້ວສຸມກັບລູກໃພ້, ຕື່ນມື້ເຊົ້າມາເປັນປະທານາທິບໍດີ, ເປັນປະທານປະເທດ. ຄິດໄດ້ຢູ່ບໍ່ຄົນນະ? ຖ້າຄິດໄດ້ມັນຕ້ອງເຮັດ ແມ່ນບໍ່ທ່ານເກີດ? ຄົນລາວເຮົາບໍ່ຈັກດອກແບບນີ້ນະ. ອັນໃດກໍຊິເອົາເບິດ, ໂອ້ຍ ກູເອົາທັງເຕີຍທັງຫຼອງ ເພິ່ນເປັນຄົນດີ. ໂອ້ຍ ປະເພດນີ້ຂ້າພະເຈົ້າບໍ່ຄົບເດີ, ຂ້ອຍບໍ່ໄດ້ສັນລະເສີນເຈົ້າເດີ. ທາງໜ້ານີ້ ທຳທ່າຄວາມດີ, ທາງຫຼັງນີ້ເປັນໂຈນ, ທາງຫຼັງພົວພັນກັບໂຈນ, ແພກກັບໂຈນ, ກິ້ງກອກລີເລືອກັບໂຈນເພື່ອຜົນປະໂຫຍດຕົວເອງ. ອັນນັ້ນຈະເປັນຜົນປະໂຫຍດຕົວເອງ, ເຫັນແກ່ໂຕ. ໂຈນກໍຊິເອົາ, ລັດຖະບານໂຈນກໍຊິເອົາ, ຜະເດັດການກໍຊິເອົາ. ລືມທີ່ຂ້າມນ້ຳຂອງມາ, ພາລູກພາເມຍຂ້າມນ້ຳຂອງລອດຕາຍມານະ. ຕອນນີ້ໄປປະເທດລາວ, ລັດຖະບານລາວຍົກໜ້ອຍໜຶ່ງຂີ້ຈວດອອກ. ເຂົາຮ້ອງວ່າ hypocrisy, ພາສາອັງກິດເຂົາວ່າ hypocrite, hypocrite ພາສາອັງກິດນະ, ພາສາຝຣັ່ງເສດນະ. ຄົນໜ້າໄຫວ້ຫຼັງຫຼອກ, ຄົນເຊື່ອໄມ່ໄດ້, ຄົນຄົບໄມ່ໄດ້. ເຫັນບໍ່ລະ? ຄົນໄມ່ມີຈຸດຢືນ, ເຂົາຮ້ອງວ່າ hypocrite, hypocrisy. ຄົນໜ້າໄຫວ້ຫຼັງຫຼອກແມ່ນ ຖືສາປາກຖືສິນ. ຄົນແບບນີ້ເຂົາເວົ້າຄົບໄມ່ໄດ້. ໃຊ່ ຄົນປະເພດຄົບໄມ່ໄດ້. ຕ້ອງຈຳໄດ້ພີ່ນ້ອງ, ຕ້ອງຄິດ, ຄົນເຮົານະ ມັນບໍ່ແມ່ນວ່າ ໂອ້ ໂຕເອງໄດ້ລະຊິເອົາ, ມັນກໍເຈົ້ານັ້ນແຫຼະ ເຮັດໂຕເອງ, ຜົນປະໂຫຍດໂຕເອງ, ກູເອົາທຸກຢ່າງ. ແມ່ນບໍ່ຕາຕະລາ? ກູເອົາທຸກຢ່າງ, ເໝັນກໍຊິເອົາ, ປາຮ້າກໍຊິເອົາ, ນ້ຳຫອມກໍຊິເອົາ, ປະສົມເຂົ້າເບິ່ງເອົານ້ຳຫອມ. ຄັນຊັ້ນໂຕສະກັງກໍເອົາຕິ, ມື້ເຊົ້າກິນໂຕສະກັງຕິເຈົ້າ, ເອົາໂຕສະກັງມາຕິ, ໂຕສະກັງການາດາ, ເຂົາຮ້ອງໝູແຟັດນັ້ນນະ. ເອົາເບິ່ງ, ນ້ຳຫອມກໍຊິເອົາ, ສະກັງກໍຊິເອົານີ້ນະ, ເອົາເບິ່ງ. ນີ້ເປັນແນວໃດລະ? ມັນເປັນໄປບໍ່ໄດ້, ເຈົ້າຊິເລືອກວ່າເອົາ ກາງຄືນນີ້ມົ້ວສຸມ, ກາງເວັນມາເປັນໜ້າພະເຈົ້ານີ້ນະ, ມັນເປັນໄປບໍ່ໄດ້ໃດ໋. ຄົນສອງສີແບບນັ້ນບໍ່ໄດ້ເດ້. ມັນຕ້ອງຕົງ, ຕ້ອງຊື່, ຕ້ອງທຳເດ້, ຕ້ອງເຮັດແທ້ທຳຈິງເດ້, ຄົນເຮົານະ. ອັນທີ່ມີຈຸດຢືນເຮັດແທ້ທຳຈິງນັ້ນແຫຼະ. ທາງໜ້ານີ້ ໂອ້ຍ ພວກລາວອົບພະຍົບ, ທາງຫຼັງນີ້ ໂຕທູດ. ອັນນັ້ນແຫຼະເຂົາຮ້ອງວ່າລີງ. ຄັນເຂົາວ່າລີງມັນຍັງເບົາ, ເຂົາຮ້ອງລາວລີງ ມັນຍັງເບົາ. ແຕ່ລາວທໍລະຍົດນີ້ ລາວຫັກຫຼັງ, ລາວເຫັນແກ່ໂຕ. ເຂົາຮ້ອງວ່າເຫັນແກ່ໂຕນະ, ບໍ່ແມ່ນ, ມັນເປັນເລື່ອງເຫັນແກ່ໂຕເດ້, ບໍ່ແມ່ນແຕ່ສ່ວນຕົວເດ້, ເຫັນແກ່ໂຕເດ້. ນີ້ ດັ່ງນັ້ນ ຢ່າຊິມາເປີດປາກອອກມາເດີ, ເຊົາຊະ. ແລະ ພີ່ນ້ອງ ເລື່ອງຣັດເຊຍ, ສົງຄາມຣັດເຊຍ ສະຫຼຸບທ້າຍເນາະ ມື້ນີ້ເນາະ, ມາແຮງໃດ໋ມື້ນີ້ໃດ໋, ຟັງຄັກໆ ເອົາໄປຄິດ. ຖ້າຄົນມີສະຕິ, ຄົນຄິດນະ ມັນຕ້ອງຮູ້ຈັກຜິດຈັກຖືກ. ຄົນທີ່ມີຄຸນນະທຳ, ສິນລະທຳ, ເຂົາຮູ້ຈັກແຍກແຍະວ່າຄວາມດີ, ຄວາມເລວ, ຕ້ອງແຍກໃຫ້ໄດ້. ຊົ່ວກັບດີແຍກໃຫ້ໄດ້, ບໍ່ແມ່ນວ່າອັນເປັນເລື່ອງສ່ວນຕົວ. ຖາມວ່າລຸງສຸນທະລາກຽດຊັງຜະເດັດການນີ້ເປັນເລື່ອງສ່ວນຕົວ, ເປັນເລື່ອງບຸ